ພາລະກິດຄັ້ງນີ້ພິເສດເລີຍ ເອື້ອຍອຳກັບອ້າຍທອມນະ ນີ້ ເຫັນບໍ່ນີ້ ສົມທົບ 10 ລ້ານ. ແຕ່ເນື່ອງຈາກວ່າເຈ້ນ້ອມໄດ້ມອບເຄື່ອງໃຫ້ເຂົາເຈົ້າແລ້ວ ແຕ່ເງິນ 10 ລ້ານນີ້ນະ ຊິໄປໃຫ້ເມຍຂອງເຂົາເຈົ້າທີ່ຕິດໃນຖ້ຳຫັ້ນນະ ມີເຈັດຄົນ ຜົວຕິດໃນຖ້ຳຫັ້ນນະ ຂ້ອຍຊິໄປມອບໃຫ້ເມຍເຂົາເຈົ້າຢູ່ເທິງເລີຍ. ດຽວຊິມາອັບເດດໃຫ້ເບິ່ງ 10 ລ້ານຫັ້ນນະ ຫານເຈັດຄົນເລີຍ ເພາະວ່າເຂົາເຈົ້າຢູ່ໃນຫັ້ນນະ ເຈັດຄົນ. ແມ່ນ ຈັ່ງໃດກໍຂອບໃຈເດີ ອ້າຍທອມກັບເອື້ອຍອຳ ຂອບໃຈຫຼາຍໆ ຂອບໃຈອີ່ຫຼີເດ້ ແບບມັນຮູ້ສຶກແບບຊຶ້ງໃຈ ແບບເຮົາເປັນແບບຕົວແທນມາແລ້ວບັດນີ້ນະ ມີອ້າຍໆເອື້ອຍໆຮັກແພງນະ ແບບເຂົ້າມາຫຼາຍຊີ້ນະ ດີໃຈເດ້ ຮູ້ສຶກແບບຕື່ນເຕັ້ນອີ່ຫຼີ ແລະຂອບໃຈຫຼາຍໆເດີ ເອື້ອຍອຳກັບອ້າຍທອມ. ອັນ 10 ລ້ານລະແບບແບ່ງຍໍເຈັດຄົນ ພໍດີເດ້ ຄົນລະ 400,000 ເອົ້າ 1,400,000 ແມ່ນ 1,400,000 ປາຍນະ ນ້ອງເຫຼືອ 200,000 ກີບ ຢາກກີ ແມ່ນ ເຮີມາ ໄດ້ມາອຳກຽມ ເອົາ ເຈົ້າ ຂອບໃຈຫຼາຍໆເດີ ແມ່ນ ຕອນນີ້ມື້ໜ້າກໍໃຫ້ສຸຂະພາບແຂງແຮງ ຄ້າຫຼາຍຂາຍ ໝານ ຂອບລະຢ້ຽມ ຂອບລະຢ້ຽມ. ໂຕນີ້ນະ ບໍ່ແມ່ນເງິນເຈ້ນ້ອມເດີ ໂຕນີ້ເປັນເງິນຂອງເອື້ອຍອຳກັບອ້າຍທອມມາໃຫ້ ເອື້ອຍອຳກັບອ້າຍທອມ ໄຟເບີເດີ ໄຟເບີອຳໆ ແມ່ນ ກໍເລີຍຕາງໜ້າໃຫ້ເຈ້ນ້ອມມາໃຫ້ ເພາະວ່າລາວມາບໍ່ໄດ້ ທາງມັນບໍ່ດີ. ຂອບໃຈເດີ ຄ້າຫຼາຍຂາຍໝານ ຈະເລີນເລື້ອຍໆ ຂອບໃຈເດີ ຂາຍໝານລ່ຳລວຍ ເບິ່ງແຍງພໍ່ແມ່ພີ່ນ້ອງປະຊາຊົນ ຂອບໃຈຫຼາຍໆ. ສູ້ໆ ສະຫຼຸບວ່າປົງບົງ ບຳ ສູ້ໆ. ແລະເຮົາມອບເງິນໃຫ້ເຂົາເຈົ້າແລ້ວ ຮູ້ເລີຍວ່າຊິອີ່ຕົນຄົນຢູ່ໃນຖ້ຳ ຫຼືວ່າຊິອີ່ຕົນກູ້ໄພ ໂດຍສະເພາະແມ່ນທີມງານໃຈເຖິງໃຈ ແມ່ນ ສູ່ເຈົ້າ ແລະທີມງານຈາກປະເທດໄທ ເຂົາເຈົ້າແບບສູ້ແຮງສູ້ອີ່ຫຼີໄດ໋ ໄດ້ມາເບິ່ງຄືເຈ້ນ້ອມ ເຈ້ນ້ອມກໍບໍ່ຮູ້ວ່າຊິເຮັດຫຍັງ ໃຫ້ກຳລັງໃຈ ແລະກໍຊ່ວຍຖົມດິນ ແລະພ້ອມທີມງານຊ່ວຍຖົມດິນຈົນແລ້ວ ແລ້ວກໍພາກັນກັບ ເນື່ອງຈາກວ່າເຈ້ນ້ອມນະໄດ້ມອບເຄື່ອງລຽບຮ້ອຍແລ້ວ ເພາະວ່າສິ່ງທີ່ເຂົາເຈົ້າຕ້ອງການຫັ້ນນະ ເຮົາໄດ້ໄປສົ່ງໃຫ້ເຂົາເຈົ້າລຽບຮ້ອຍແລ້ວຫັ້ນນະ. ຈິງ ຄັນຂ້ອຍມີວີຊານີ້ ຂ້ອຍກໍຢາກມຸດເຂົ້າຖ້ຳໃນກະ ເລີຍວ່າທີມງານແຕ່ລະທີມງານແມ່ນເຂົາເຈົ້າເຕັມທີ່ສຸດ ເຫັນລະອີ່ຕົນແຮງນະສູ່ເຈົ້າ. ເຮັດຈັ່ງໃດເລື່ອງມັນໄດ້ເກີດຂຶ້ນແລ້ວນະ ແຕ່ທາງການເພິ່ນແມ່ນບໍ່ໃຫ້ເຂົ້າໄປວຸ່ນວາຍມາຍຸມາຍະ ໃຫ້ຄົນທີ່ກ່ຽວຂ້ອງແທ້ໆຫັ້ນນະເຂົ້າໄປ ເນື່ອງຈາກວ່າຄັນໄປຫຼາຍຄົນນີ້ມັນຈະສັບສົນ ແລະແອ່ນວຸ່ນວາຍ ແລະທາງທີມງານເຮົາກໍບໍ່ແພ້ກັນເລີຍ ລຸຍທຸກສະຖານະການ ຕັ້ງແຕ່ມື້ວານນີ້ບໍ່ໄດ້ນອນ ຈົນດຽວນີ້ບໍ່ໄດ້ນອນ ຍອມເລີຍ ຍັງຍ່າງຂຶ້ນປ່າອີກ ເພາະວ່າດົນໆເຮົາໄດ້ຍ່າງເທື່ອໜຶ່ງຫັ້ນນະ. ຄົນໃດທີ່ຢູ່ຊື່ໆແລ້ວມັກສ້າງດຣາມາ ດຣາມານີ້ດຣາມານັ້ນນີ້ ຂ້ອຍວ່າຢູ່ຊື່ໆ ຢ່າໃຫ້ຂ້ອຍໄດ້ແປງຮ່າງໃດ໋ ຄັນຂ້ອຍແປງຮ່າງເປັນອີ່ຄຳແກ້ວນີ້ແມ່ນຫຍຸ້ງໄດ໋ເຈົ້າ. ຄັນເຮົາບໍ່ເຮັດຫຍັງ ເຮົາກໍສົ່ງກຳລັງໃຈໃຫ້ເຂົາເຈົ້າຊື່ໆກໍໄດ້ ຫຼືວ່າສົ່ງນ້ຳຕຸກໜຶ່ງ ມັນມີໜ່ວຍງານແບບແບກຂຶ້ນເຂົາ ຂຶ້ນລົງ ຂຶ້ນລົງໄດ໋ ບັກໄກໆສູ່ເຈົ້າ ຈັກແມ່ນພູແມ່ນຜາແມ່ນຫ້ວຍລົງຫ້ວຍລົງໜອງນະສູ່ເຈົ້າ ກວ່າຊິມາຮອດບ່ອນເຂົາເຈົ້າຢູ່ນີ້ແມ່ນງຶດເລີຍ ໄກແທ້ໄກວ່າ. ຂະຍ້ອນອ້າຍນ້ອງທະຫານ ແລະທີມງານກູ້ໄພ ແລະໜ່ວຍງານຕ່າງໆນະ ຂ້ອຍນັບຖືໃຈເຂົາເຈົ້າອີ່ຫຼີໄດ໋ ສູ້ອີ່ຫຼີ. ພາລະກິດເຈ້ນ້ອມຄັ້ງນີ້ ແລະທີມງານແມ່ນແລ້ວແລ້ວ ຕໍ່ໄປແມ່ນມອບໃຫ້ກັບຜູ້ຊ່ຽວຊານ ມອບໃຫ້ທາງຜູ້ໃຫຍ່ເພິ່ນເລີຍ ແລະເປັນກຳລັງໃຈໃຫ້ກັບຜູ້ໃຫຍ່ທຸກໆຄົນເດີ ແລະໜ່ວຍງານຕ່າງໆ. ແລະສຸດທ້າຍນີ້ເຈ້ນ້ອມກໍຊິໄດ້ອຳລາພາຈາກກັບບ້ານໄປກິນຕົ້ມໝີ່ ເນື່ອງຈາກມື້ນີ້ນະພາທີມງານນະບຸກນ້ຳລຸຍໄຟລຸຍນ້ຳລຸຍທຸກຢ່າງ ຍົກເວັ້ນແຟນເກົ່າບໍ່ເຄີຍລຸຍ. ອີ່ຕົນແຮງໃດ໋ ເຂົາເຈົ້ານະແບກແບບນີ້ທຸກມື້ເລີຍ ຂຶ້ນລົງຂຶ້ນລົງພູຫັ້ນເລີຍ ກວ່າຊິຮອດບ່ອນເຂົາເຈົ້າຄາຢູ່ຖ້ຳນະບັກໄກໆໃດ໋. ເຈ້ນ້ອມແມ່ນຊ່ວຍໄດ້ແຕ່ສ່ຳນີ້ ແຕ່ຖ້າຂາດຕ່າງໆແມ່ນສາມາດຕິດຕໍ່ຫາເຈ້ນ້ອມເພີ່ມໄດ້ເດີ. ເນື່ອງຈາກວ່າມື້ນີ້ນະທີມງານຈົ່ມວ່າເມື່ອຍແຮງ ແມ່ນເວລາອອກເງິນເດືອນແມ່ນບໍ່ເມື່ອຍ ຄັນເຮັດວຽກລະເມື່ອຍງຶດແຮງ ແຕ່ທາງທີມງານເຮົາກໍເຮັດດີທີ່ສຸດແລ້ວ ເຕັມທີ່ທີ່ສຸດແລ້ວ. ຜູ້ໃດຊິເວົ້າຫິວແສງ ຜູ້ໃດຊິເວົ້າເກາະກະແສກະຢ່າ ເວົ້າຢູ່ຊ່ອງອື່ນໄດ້ ແຕ່ຢ່າມາເວົ້າຊ່ອງຂ້ອຍເດ້ ຂ້ອຍບໍ່ຍອມ. ຂ້ອຍຍອມເປັນສັດນິລະຊານໄປຊົ່ວກັບຊົ່ວກຳ ເພື່ອຄຸນຢ່າງຄຸນຈະໄດ້ຢູ່ໃນບົນໂລກນີ້ ฉัນຈະປະຫານຄຸນ. ແລະຂອບໃຈທາງຜູ້ໃຫຍ່ທີ່ຕ້ອນຮັບເດີ. ແມ່ນ ຄລິບນີ້ຈະຕະຫຼົກແດ່ ແລ້ວກະເສົ້າແດ່ ເພາະວ່າບໍ່ໃຫ້ມັນເສົ້າຫຼາຍຄລິບຫັ້ນນະ. ແລະຂອບໃຈທາງຜູ້ໃຫຍ່ເພິ່ນຕ້ອນຮັບຢ່າງດີເລີຍ ຂອບໃຈອີ່ຫຼີ. ມື້ໜ້າຄັນມີໂອກາດແມ່ນຈະມາຫາໃໝ່ ຂອບໃຈຫຼາຍໆເດີ.